ກົມອຸຕຸເຕືອນອາກາດຮ້ອນອົບເອົ້າຫຼາຍໃນທົ່ວປະເທດ, ອາດຮ້ອນເຖິງ 42 ອົງສາ. ເນື່ອງຈາກມວນອາກາດຮ້ອນທີ່ມີກຳລັງປານກາງຫາແຮງປົກຄຸມຢູ່, ຈະເຮັດໃຫ້ສະພາບອາກາດໂດຍທົ່ວໄປມີອາກາດຮ້ອນຫາຮ້ອນເອົ້າຫຼາຍໃນຕອນບ່າຍຢ່າງຕໍ່ເນື່ອງ. ພ້ອມກັນນີ້ຍັງມີຄວາມສ່ຽງທີ່ຈະເກີດຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ ແລະ ໝາກເຫັບຕົກໃນບາງທ້ອງຖິ່ນ. ພາກເໜືອດ້ານຕາເວັນອອກ, ອຸນຫະພູມຢູ່ໃນລະຫວ່າງ 33 ຫາ 37 ອົງສາ. ພາກເໜືອດ້ານຕາເວັນຕົກ, ອຸນຫະພູມຢູ່ໃນລະຫວ່າງ 35 ຫາ 41 ອົງສາ. ພາກກາງ, ອຸນຫະພູມຢູ່ໃນລະຫວ່າງ 36 ຫາ 42 ອົງສາ. ພາກໃຕ້, ອຸນຫະພູມຢູ່ໃນລະຫວ່າງ 36 ຫາ 41 ອົງສາ. ນະຄອນຫຼວງວຽງຈັນ, ອຸນຫະພູມຢູ່ໃນລະຫວ່າງ 38 ຫາ 41 ອົງສາ. ດັ່ງນັ້ນຈຶ່ງແຈ້ງໃຫ້ປະຊາຊົນບັນດາເຜົ່າ ແລະ ທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນເອົ້າຫຼາຍ, ຊຶ່ງອາດເຮັດໃຫ້ເກີດອັກຄີໄພ ແລະ ສົ່ງຜົນກະທົບຕໍ່ສຸຂະພາບ, ໂດຍສະເພາະໂລກລົມແດດໃນຜູ້ເຖົ້າ ແລະ ເດັກນ້ອຍ. ຄວນຫຼີກເວັ້ນການເຮັດກິດຈະກຳກາງແຈ້ງເປັນເວລາດົນນານ ແລະ ຕິດຕາມຂ່າວພະຍາກອນອາກາດຢ່າງຕໍ່ເນື່ອງ.